ເພື່ອປັບປຸງກົງຈັກການຈັດຕັ້ງ ແລະ ເພີ່ມປະສິດທິພາບໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ໃຫ້ໃກ້ຊິດຕິດແທດກັບພໍ່ແມ່ປະຊາຊົນ. ດັ່ງນັ້ນ, ໃນວັນທີ 26 ມີນາ 2026 ເມືອງຊະນະສົມບູນໄດ້ຈັດພິທີປະກາດສ້າງຕັ້ງຕາແສງໜອງດູຂຶ້ນຢ່າງເປັນທາງການ. ພິທີຈັດຂຶ້ນຢູ່ທີ່ຫ້ອງການກຸ່ມ 2 ໜອງດູ, ໃຫ້ກຽດເຂົ້າຮ່ວມເປັນປະທານ ມີທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານຢູ່ເມືອງຊະນະສົມບູນ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຊະນະສົມບູນ, ພ້ອມດ້ວຍບັນດາແຂກເຊີນຈາກພະແນກການອ້ອມຂ້າງແຂວງ, ຫ້ອງການອ້ອມຂ້າງເມືອງ, ອົງການປົກຄອງບ້ານ, ພໍ່ແມ່ປະຊາຊົນເຂົ້າຮ່ວມ. ທ່ານ ອຳໄຊ ພອນມະນີ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງ ລາຍງານໃຫ້ຮູ້ເຖິງທີ່ຕັ້ງ ແລະ ຈຸດປະສົງຂອງຕາແສງໜອງດູ. ສຳນັກງານຄະນະກຳມະການປົກຄອງຕາແສງໜອງດູ ຕັ້ງຢູ່ບ້ານໜອງດູ ເມືອງຊະນະສົມບູນ, ຫ່າງຈາກເທດສະບານແຂວງຈຳປາສັກ 36 ກິໂລແມັດ, ຫ່າງຈາກເທດສະບານເມືອງຊະນະສົມບູນ 12 ກິໂລແມັດ, ທິດເໜືອຕິດກັບເມືອງຄົງເຊໂດນ ແຂວງສາລະວັນ, ທິດໃຕ້ຕິດກັບຕາແສງບຸ່ງຄ້າ, ທິດຕາເວັນອອກຕິດກັບຕາແສງວັງເວີນ, ທິດຕາເວັນຕົກຕິດກັບພູຊຽງທອງ. ລວມມີເນື້ອທີ່ທັງໝົດ 21,619 ເຮັກຕາ, ມີພົນລະເມືອງທັງໝົດ 20,088 ຄົນ, ປະກອບມີ 11 ບ້ານຂຶ້ນກັບຄື ບ້ານຄີລີ, ບ້ານໜອງດູ, ບ້ານໂນນສະຫວັນ, ບ້ານນາຂາມ, ບ້ານນາດານ, ບ້ານດອນແຊ, ບ້ານຄຳແປງ, ບ້ານໜອງແຄ້ນ, ບ້ານຄຳຫຼວງ, ບ້ານຊອນພາກ, ບ້ານສີທວນ, ເຊິ່ງປະກອບມີ 17 ໜ່ວຍພັກຂຶ້ນກັບ. ດ້ານກົງຈັກການຈັດຕັ້ງມີຫ້າໜ່ວຍງານຂຶ້ນກັບຄື ໜ່ວຍງານບໍລິຫານປົກຄອງ, ໜ່ວຍງານເສດຖະກິດການເງິນ, ໜ່ວຍງານວັດທະນະທຳສັງຄົມ, ໜ່ວຍງານປ້ອງກັນຊາດປ້ອງກັນຄວາມສະຫງົບ ແລະ ໜ່ວຍງານພັກ, ອົງການຈັດຕັ້ງມະຫາຊົນ. ຈາກນັ້ນ, ທ່ານ ແສງອາທິດ ຂັນລາລາ ຮອງຫົວໜ້າຄະນະຈັດຕັ້ງແຂວງ ແລະ ທ່ານ ຄຳແສນ ພິມພິສານ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ໄດ້ຜັດປ່ຽນກັນຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ວ່າດ້ວຍການແຕ່ງຕັ້ງຕາແສງໜອງດູ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງໜອງດູ, ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຊະນະສົມບູນ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານທີ່ຂຶ້ນກັບຄະນະກຳມະການປົກຄອງຕາແສງໜອງດູ, ເຫັນດີແຕ່ງຕັ້ງທ່ານ ບົວທອງ ບຸນຍະສິດ ເປັນຄະນະປະຈຳພັກ, ເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງໜອງດູ, ທ່ານ ພອນສະຫວັນ ກໍ່ສຸກສະຫວັດ ເປັນຮອງເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ, ທ່ານ ສຸພັນສາ ໄຕໄຊຍະວົງ ເປັນຄະນະປະຈຳພັກ, ປະທານກວດກາພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງ. ພ້ອມນີ້ຍັງໄດ້ແຕ່ງຕັ້ງຄະນະກຳມະການພັກຮາກຖານຕາແສງຫົກສະຫາຍ ເພື່ອນຳພາຊີ້ນຳ ແລະ ແຕ່ງຕັ້ງຫົວໜ້າໜ່ວຍງານຫ້າທ່ານ, ຮອງຫົວໜ້າໜ່ວຍງານ, ພະນັກງານວິຊາການຊ່ວຍວຽກຕາແສງຫ້າທ່ານ. ໃນພິທີກໍໄດ້ມີການຮັບຟັງການມີຄຳເຫັນໂອ້ລົມຂອງທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ ເພື່ອເປັນບ່ອນອີງໃນການນຳພາຊີ້ນຳວຽກງານຮອບດ້ານຂອງຕາແສງ, ພ້ອມທັງມອບເງິນ ແລະ ອຸປະກອນຮັບໃຊ້ໃຫ້ແກ່ຄະນະກຳມະການປົກຄອງຕາແສງ ເຊັ່ນ ລົດຈັກໜຶ່ງຄັນ, ຄອມພິວເຕີ, ປຣິນເຕີ ເພື່ອນຳໃຊ້ເຂົ້າໃນວຽກງານ.